ລົດບັນທຸກນ້ຳມັນມີການແຫກໂຄ້ງ ແລະ ພິກຂວ້ຳໃນຂະນະທີ່ກຳລັງຂົນສົ່ງນ້ຳມັນມາທີ່ ສປປ ລາວ, ເຊິ່ງສ່ຽງທີ່ຈະເກີດການລະເບີດຮຸນແຮງ, ແຕ່ວ່າເຈົ້າໜ້າທີ່ສາມາດຄວບຄຸມສະຖານະການໄວ້ໄດ້ທັນເວລາ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ວ່າກ່ຽວຂ້ອງກັບບ້ານເຮົາ ກໍຄືລົດບັນທຸກນ້ຳມັນມີການແຫກໂຄ້ງ ແລະ ກໍມີການພິກຂວ້ຳ ໃນຂະນະທີ່ກຳລັງຂົນສົ່ງນ້ຳມັນທີ່ຈະມາ ສປປ ລາວ, ແຕ່ກະເກີດອຸບັດຕິເຫດກ່ອນ, ເຊິ່ງສ່ຽງທີ່ຈະເກີດການລະເບີດຮຸນແຮງ, ແຕ່ວ່າເຈົ້າໜ້າທີ່ຂອງໄທສາມາດທີ່ຈະຄວບຄຸມສະຖານະການໄວ້ທັນເວລາ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈປະຊາສຳພັນຈັງຫວັດນ່ານ. ເມື່ອວັນທີ 27 ເມສາ 2026 ເວລາປະມານ 10 ໂມງ 30 ນາທີ, ສຳນັກງານພະລັງງານຈັງຫວັດນ່ານ ໄດ້ຮັບແຈ້ງເຫດລົດເຄິ່ງພ່ວງບັນທຸກນ້ຳມັນພິກປີ້ນ ບໍລິເວນຖະໜົນສາຍທຸງຊ້າງ ສະເຫຼີມພະກຽດ ກິໂລແມັດທີ 482 ພື້ນທີ່ບ້ານສະເຫຼີມລາດ ແລະ ກະຕຳບົນປອນ ອຳເພີທຸງຊ້າງ ຈັງຫວັດນ່ານ. ລ່າສຸດໜ່ວຍງານທີ່ກ່ຽວຂ້ອງໄດ້ເຂົ້າໄປລະງັບເຫດຈົນສະຖານະການຂີ້ຄາຍລົງແລ້ວ. ຈາກການກວດສອບເບື້ອງຕົ້ນ ພົບລົດບັນທຸກນ້ຳມັນຂອງບໍລິສັດປະທຳມະວັດການປິໂຕຣຽມຈຳກັດ ບັນທຸກນ້ຳມັນເພື່ອທີ່ຈະມຸ່ງໜ້າໄປສູ່ ສປປ ລາວ, ແຕ່ວ່າໄດ້ເກີດອຸບັດຕິເຫດເສຍຫຼັກບໍລິເວນທາງໂຄ້ງ, ສົ່ງຜົນໃຫ້ມີນ້ຳມັນຮົ່ວໄຫຼອອກມາບາງສ່ວນປະມານ 5,000 ລິດ ຈາກທັງໝົດແມ່ນ 40,000 ລິດ, ໂດຍມີລາຍລະອຽດການຈັດການດັ່ງນີ້. ການຄວບຄຸມພື້ນທີ່ ກໍຄືອຳເພີທຸງຊ້າງ ແລະ ກະໜ່ວຍງານໃນພື້ນທີ່ໄດ້ເຂົ້າໄປປິດກັ້ນຈຸດເກີດເຫດທັນທີ ເພື່ອຄວາມປອດໄພ ແລະ ກະອຳນວຍຄວາມສະດວກດ້ານການຈະລາຈອນໃຫ້ແກ່ປະຊາຊົນທີ່ສັນຈອນໄປມາ. ໃນການຈັດການເລື່ອງຂອງຄາບນ້ຳມັນ ກໍຄືໝວດທາງຫຼວງທຸງຊ້າງ ໄດ້ເຂົ້າດຳເນີນການ ກໍຄືມີການໂຮຍຜົງຊັບນ້ຳມັນ ເພື່ອທີ່ຈະຈຳກັດການແຜ່ກະຈາຍ ແລະ ກະເລັ່ງທຳຄວາມສະອາດຜິວການຈະລາຈອນ ເພື່ອປ້ອງກັນອຸບັດຕິເຫດຊ້ຳຊ້ອນ ແລະ ກະຮັກສາສະພາບແວດລ້ອມໃນຊຸມຊົນ. ສຳລັບອາການຂອງຜູ້ທີ່ວ່າຂັບຂີ່ ກໍຄືທ້າວ ວໍລະວິດ ສຸກພ້ອມ ອາຍຸ 52 ປີ ແມ່ນປອດໄພ ແລະ ກະໃຫ້ຄວາມຮ່ວມມືກັບເຈົ້າໜ້າທີ່ເປັນຢ່າງດີ. ເຈົ້າໜ້າທີ່ສັນນິຖານກໍຄືເກີດຈາກການເຂົ້າໂຄ້ງຜິດຈັງຫວະ ເຮັດໃຫ້ຕົວພ່ວງສະບັດ. ທັງນີ້ສະຖານະການປັດຈຸບັນແມ່ນຢູ່ພາຍໃຕ້ການຄວບຄຸມ 100% ບໍ່ມີເຫດໄຟໄໝ້ ຫຼືວ່າອັນຕະລາຍຮ້າຍແຮງຕໍ່ຊຸມຊົນອ້ອມຂ້າງ. ສຳລັບການຖ່າຍເທນ້ຳມັນສ່ວນທີ່ເຫຼືອ ແລະ ກະການເຄື່ອນຍ້າຍລົດບັນທຸກ ຈະດຳເນີນການໃນວັນທີ 28 ເມສາ 2026 ກໍຄືມື້ນີ້ ເວລາປະມານ 10 ໂມງເຊົ້າ, ໂດຍຈະມີເຈົ້າໜ້າທີ່ຄອຍເບິ່ງແຍງຄວາມປອດໄພຕະຫຼອດການປະຕິບັດງານ. ຂໍໃຫ້ປະຊາຊົນຂັບຂີ່ດ້ວຍຄວາມລະມັດລະວັງເມື່ອຜ່ານຈຸດດັ່ງກ່າວ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນຢູ່ຈັງຫວັດນ່ານຂອງປະເທດໄທ, ແຕ່ວ່າເປັນລົດບັນທຸກນ້ຳມັນຂອງໄທທີ່ຈະສົ່ງມາ ສປປ ລາວ, ກໍຄືຍັງບໍ່ທັນໄດ້ມາຮອດ ເກີດອຸບັດຕິເຫດກ່ອນ, ກໍເລີຍວ່າໄດ້ມີການເກັບກູ້ລົດຄືນເນາະ. ກໍຄືເບິ່ງຈາກພູມສັນຖານແລ້ວກໍສ່ຽງທີ່ຈະເກີດອຸບັດຕິເຫດເລື້ອຍໆ ໂດຍສະເພາະລົດບັນທຸກຂອງໜັກ, ເພາະວ່າຈຸດດັ່ງກ່າວກໍຄືເປັນທາງລົງຄ້ອຍ ແລະ ກໍເປັນໂຄ້ງຫັກສອກຢູ່ທາງດ້ານລຸ່ມ, ເປັນທາງໂຄ້ງທີ່ອັນຕະລາຍ. ລົດບັນທຸກຂອງໜັກມັກຈະມີແຮງເຊືອຍໄປດ້ານໜ້າ ເວລາມັນລົງຄ້ອຍແບບມາໄວໆ ແລ້ວຫັກໂຄ້ງບາດດຽວເນາະ, ນ້ຳໜັກມັນກໍຈະຖ່າຍເທໄປທາງໜ້າຕົງ ເປັນເຫດໃຫ້ລົດພິກຂວ້ຳໄດ້ງ່າຍ ຢ່າງກັບລົດທີ່ວ່າມັນເກີດໃນທີ່ເປັນຂ່າວ ກໍຄືລົດນ້ຳມັນ. ຍິ່ງລົດບັນທຸກວັດຖຸໄວໄຟ ຫຼືວ່າຂອງແຫຼວ ຍິ່ງມີຄວາມອັນຕະລາຍ ເພາະວ່າຂອງແຫຼວມັນຈະພຸ່ງໄປທາງໜ້າ ແລ້ວກໍມີການເໜັງຕີງຢູ່ຕະຫຼອດເວລາ, ສົ່ງຜົນໃຫ້ລົດນີ້ມີການເດ້ງໄປທາງໜ້າໃນເວລາເຂົ້າໂຄ້ງເນາະ. ອັນນີ້ກໍຄືອຸບັດຕິເຫດທີ່ວ່າເກີດຂຶ້ນຢູ່ປະເທດໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ ກໍຄືລົດຄັນດັ່ງກ່າວ ບັນທຸກນ້ຳມັນທີ່ຈະເອົາມາສົ່ງຢູ່ບ້ານຂອງເຮົານັ້ນເອງ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືອັດຕາເງິນເຟີ້ໃນ ສປປ ລາວ ຕອນນີ້ກຳລັງດີດໂຕສູງຂຶ້ນ ກໍຄືຢູ່ທີ່ 10.2% ໃນເດືອນເມສາ 2026 ເນື່ອງຈາກວ່າຕົ້ນທຶນນ້ຳມັນ ແລະ ກໍຄ່າໃຊ້ຈ່າຍໃນຄົວເຮືອນເພີ່ມສູງຂຶ້ນຢ່າງວ່ອງໄວ, ໂດຍສະເພາະໃນຊ່ວງເທດສະການສົງການທີ່ຜ່ານມາ ຖືວ່າລາຄານ້ຳມັນ ແລະ ກໍລາຄາສິນຄ້າຄ່ອນຂ້າງທີ່ຈະມີການເໜັງຕີງຫຼາຍ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ The Laotian Times. ສປປ ລາວ ຍັງຄົງປະເຊີນກັບແຮງກົດດັນຈາກເງິນເຟີ້, ໂດຍອັດຕາເງິນເຟີ້ຢືນຢູ່ໃນລະດັບກໍຄື 10.2% ໃນເດືອນເມສາ 2026 ອີງຕາມການລາຍງານຂອງສູນສະຖິຕິແຫ່ງຊາດລາວ. ຕົວເລກດັ່ງກ່າວໄດ້ເພີ່ມຂຶ້ນຈາກ 9.7% ທີ່ບັນທຶກໄວ້ໃນເດືອນມີນາ 2026 ເຊິ່ງເປັນການເພີ່ມຂຶ້ນຈາກ 6.2% ໃນເດືອນກຸມພາ 2026 ສະແດງໃຫ້ເຫັນເຖິງການເພີ່ມຂຶ້ນຢ່າງຕໍ່ເນື່ອງຂອງລາຄາສິນຄ້າບໍລິໂພກ ແລະ ກະອຸປະໂພກ. ອີງຕາມຕົວເລກລ່າສຸດ, ໝວດການຂົນສົ່ງແມ່ນບັນທຶກການເພີ່ມຂຶ້ນທີ່ສູງທີ່ສຸດອັນດັບໜຶ່ງຢູ່ທີ່ 23.7 ເມື່ອທຽບໃສ່ກັບເດືອນດຽວກັນຂອງປີທີ່ຜ່ານມາ. ສ່ວນໝວດທີ່ວ່າພັກອາໄສ, ນ້ຳປະປ ປາ, ໄຟຟ້າ ແລະກະເຄື່ອງປຸງແຕ່ງອາຫານກໍເພີ່ມຂຶ້ນ 19.4%. ລາຄານ້ຳມັນເຊື້ອໄຟໄດ້ມີບົດບາດສຳຄັນໃນການທີ່ເຮັດໃຫ້ອັດຕາເງິນເຟີ້ຂອງ ສປປ ລາວ ກັບມາດີດໂຕສູງຂຶ້ນອີກຄັ້ງ. ລາຄານ້ຳມັນກາຊວນໄດ້ເພີ່ມຂຶ້ນຈາກ 19,970 ກີບຕໍ່ 1 ລິດໃນເດືອນກຸມພາ 2026 ທີ່ຜ່ານມາ ມາເປັນ 43,780 ກີບຕໍ່ 1 ລິດໃນປັດຈຸບັນ ກໍຄືເດືອນເມສາ 2026 ເຊິ່ງເພີ່ມຂຶ້ນຫຼາຍກວ່າສອງເທົ່າຕົວໃນໄລຍະເວລາດັ່ງກ່າວ. ລາຄາອາຫານແມ່ນເພີ່ມຂຶ້ນ 4.1% ໃນພາບລວມ, ເຖິງວ່າຈະຕ່ຳກວ່າບາງໝວດອື່ນໆ, ແຕ່ວ່າຜັກສົດກໍເຫັນໄດ້ເຖິງການກະໂດດຂຶ້ນຂອງລາຄາຢ່າງຊັດເຈນ. ໃນຂະນະດຽວກັນກໍຄືລາຄາບໍລິການດ້ານສຸຂະພາບ ແລະກະຢາປິ່ນປົວພະຍາດກໍເພີ່ມຂຶ້ນກໍຄື 13.7%, ສ່ວນຄ່າໃຊ້ຈ່າຍດ້ານການສຶກສາແມ່ນເພີ່ມຂຶ້ນ 12.3%. ເຈົ້າໜ້າທີ່ໄດ້ເຊື່ອມໂຍງສ່ວນໜຶ່ງຂອງການເພີ່ມຂຶ້ນນີ້ໃສ່ກັບລາຄານ້ຳມັນໃນຕະຫຼາດໂລກທີ່ສູງຂຶ້ນ ແລະ ຕົ້ນທຶນນ້ຳມັນເຊື້ອໄຟພາຍໃນປະເທດທີ່ວ່າເພີ່ມສູງຂຶ້ນໃນຊ່ວງເດືອນເມສາ 2026. ເມື່ອນ້ຳມັນເຊື້ອໄຟມີລາຄາທີ່ແພງຂຶ້ນ, ຕົ້ນທຶນການຂົນສົ່ງ ແລະກະການດຳເນີນທຸລະກິດມັກຈະເພີ່ມຂຶ້ນຕາມຕົວ, ເຊິ່ງສົ່ງຜົນກະທົບຕໍ່ກັບລາຄາສິນຄ້າໃນທົ່ວລະບົບເສດຖະກິດຂອງ ສປປ ລາວ ແລະ ທົ່ວໂລກ. ເຖິງວ່າອັດຕາເງິນເຟີ້ຍັງຄົງຕ່ຳກວ່າລະດັບ 11 ຫາ 15 ທີ່ວ່າເຄີຍບັນທຶກໄວ້ໃນໄລຍະດຽວກັນຂອງປີທີ່ຜ່ານມາ, ແຕ່ວ່າຫຼາຍຄົວເຮືອນຍັງຄົງປະເຊີນກັບຄ່າຄອງຊີບທີ່ສູງຂຶ້ນ, ໂດຍສະເພາະແມ່ນຄ່າຂົນສົ່ງ, ສາທາລະນຸປະໂພກ ແລະກະສິນຄ້າທີ່ຈຳເປັນໃນຊີວິດປະຈຳວັນ. ທາງການລາວໄດ້ກ່າວວ່າ ເຂົາເຈົ້າຈະສືບຕໍ່ຕິດຕາມລາຄານ້ຳມັນເຊື້ອໄຟ ແລະກະອັດຕາແລກປ່ຽນ ແລະ ສະພາບການສະໜອງອາຫານຢ່າງໃກ້ຊິດ, ເພາະວ່າໃນປັດໄຈເຫຼົ່ານີ້ຈະເປັນຕົວບົ່ງບອກທ່າອ່ຽງຂອງເງິນເຟີ້ໃນເດືອນຕໍ່ໜ້າຕໍ່ໄປ. ການທົບທວນຄ່າແຮງງານຂັ້ນຕ່ຳກຳລັງດຳເນີນຢູ່ໃນປັດຈຸບັນເນາະ, ກໍຄືເພື່ອປັບປຸງສະຖານະການໃຫ້ດີຂຶ້ນ, ລັດຖະບານກຳລັງທົບທວນເລື່ອງຂອງຂໍ້ສະເໜີການເພີ່ມຄ່າແຮງງານຂັ້ນຕ່ຳແຫ່ງຊາດ. ໃນປັດຈຸບັນຄ່າແຮງຂັ້ນຕ່ຳຢູ່ທີ່ລະດັບ 2,500,000 ກີບຕໍ່ເດືອນ, ກໍຄື 114.67 ໂດລາສະຫະລັດຕໍ່ເດືອນ. ຂໍ້ສະເໜີໃໝ່ແມ່ນຕັ້ງຢູ່ທີ່ 2,700,000 ກີບຕໍ່ 1 ເດືອນ ຫຼືວ່າ 124 ໂດລາສະຫະລັດຕໍ່ 1 ເດືອນ ຫາ 4,100,000 ກີບ ຫຼືວ່າປະມານ 188 ໂດລາສະຫະລັດຕໍ່ເດືອນ, ຂຶ້ນຢູ່ກັບການເຈລະຈາລະຫວ່າງລັດຖະບານ ແລະກະຜູ້ປະກອບການ ແລະກະຕົວແທນກຳມະບານ. ການຕັດສິນໃຈຂັ້ນສຸດທ້າຍຄາດວ່າຈະມີຂຶ້ນພາຍຫຼັງທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີໄດ້ຢືນຢັນຂໍ້ສະເໜີດັ່ງກ່າວ. ຫາກໄດ້ຮັບການອະນຸມັດ, ການເພີ່ມຄ່າແຮງອາດຈະຊ່ວຍຜ່ອນຄາຍຄວາມເດືອດຮ້ອນໃຫ້ແກ່ແຮງງານທີ່ວ່າພວມປະເຊີນກັບຄ່າຄອງຊີບປະຈຳວັນທີ່ສູງຂຶ້ນຢ່າງຕໍ່ເນື່ອງ. ອັນນີ້ກໍຄືລາຍລະອຽດຂອງຂ່າວເນາະ. ເຫັນໃຈເລື່ອງຄ່າຄອງຊີບນີ້ກໍເພີ່ມຂຶ້ນສູງຫຼາຍເນາະ. ເຫັນໄດ້ຊັດເລີຍວ່າຕອນນີ້ກໍຄືຄ່າຄອງຊີບດີດຕົວສູງຂຶ້ນຫຼາຍ, ຜົນພວງມາຈາກລາຄານ້ຳມັນ ກໍຄືພວງໃສ່ລາຄາສິນຄ້າ ແລະ ບໍລິການຕ່າງໆທີ່ເຮົາໃຊ້ໃນຊີວິດປະຈຳວັນ. ຕອນນີ້ບໍ່ມີມາດຕະການຊ່ວຍເຫຼືອໃດໆຈາກທາງການເນາະ, ທຸກຄົນຕ້ອງໄດ້ເພິ່ງພາຕົນເອງ ແລະກະລອດໄດ້ດ້ວຍຕົນເອງເທົ່ານັ້ນ. ຕາບໃດທີ່ລາຄານ້ຳມັນຍັງບໍ່ຄົງທີ່, ລາຄາສິນຄ້າຕ່າງໆກໍຍັງມີການຜັນຜວນ ແລະກະກະທົບກັບຄ່າຄອງຊີບຢ່າງຕໍ່ເນື່ອງຢ່າງແນ່ນອນເນາະ. ກໍຄືຊ່ວງນີ້ຕ້ອງໄດ້ຈັບຕາເລື່ອງຂອງອັດຕາແລກປ່ຽນນຳດ້ວຍ, ເພາະວ່າຊ່ວງນີ້ເຫັນມີການເໜັງຕີງໃນລະດັບໜຶ່ງ, ໂດຍສະເພາະໃນສ່ວນຂອງເງິນໂດລາສະຫະລັດ. ອັດຕາແລກປ່ຽນນີ້ຄືຜົນກະທົບຮຸນແຮງກັບລາຄາສິນຄ້າໃນບ້ານເຮົາແຮງກວ່າລາຄານ້ຳມັນທີ່ວ່າມີການປ່ຽນແປງ, ເພາະວ່າເຮົາເພິ່ງພາການນຳເຂົ້າເປັນຫຼັກ ແລະກະໃຊ້ເງິນຕາໃນການຊຳລະລະຫວ່າງປະເທດ ໃນເລື່ອງຂອງການນຳເຂົ້າສິນຄ້າອຸປະໂພກບໍລິໂພກ ແລະກະສິນຄ້າອື່ນໆ. ເສດຖະກິດໃນບ້ານເຮົາມີຄວາມອ່ອນໄຫວຕໍ່ກັບປັດໄຈພາຍນອກຫຼາຍ, ບໍ່ວ່າຈະເກີດຫຍັງຂຶ້ນຢູ່ປະເທດໃດກໍຕາມ, ກໍຄືມັນກະທົບກັບບ້ານເຮົາເຕັມໆ ເກືອບວ່າທຸກຢ່າງທີ່ມັນເກີດຂຶ້ນ, ບໍ່ວ່າຈະສົງຄາມ, ບໍ່ວ່າຈະເລື່ອງຂອງຄວາມຜັນຜວນຂອງລາຄານ້ຳມັນ ຫຼືວ່າທອງຄຳຫຍັງຕ່າງໆ ຖືວ່າມີຜົນກະທົບກັບບ້ານເຮົາ, ເພາະວ່າບ້ານເຮົານີ້ກໍຄືເພິ່ງພາການນຳເຂົ້າເປັນຫຼັກ, ສະນັ້ນວ່າແຕ່ມັນເກີດຫຍັງຂຶ້ນຢູ່ຕ່າງປະເທດ, ບ້ານເຮົາກໍຈະໄດ້ຮັບຜົນກະທົບທັນທີເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.